ມ່ນ ຜູ້ຍິງຈະມາຕຳເຂົ້າປາດ. ໂອ້ ຟືນຫຼາຍເນາະ. ເພື່ອເຈົ້າສາວລະ ເພື່ອເຈົ້າສາວກໍມາເຮັດຫວາ? ອໍ ສະບາຍດີ ສະບາຍດີ. ອໍ ກຽມງານດອງເນາະ ກຽມ ເອີ້ນວ່າເຂົ້າປາດຊິຫວາ? ອໍ ອັນນີ້ ເຂົ້າໜຽວເດ້. ອໍ ເຂົ້າໜຽວ ເພິ່ນກຽມງານດອງເນາະ. ໂດຍ ເຂົາຊິແຈກແຕ່ລະຄົນ ພີ່ນ້ອງປ້ອງປາຍ ເອີ້ນມາໄດ້ຊ່ວຍ ກໍແບ່ງ ເຈົ້າ ຄົນລະກ້ອນເນາະ ເຮັດຊ່ວຍກັນ. ເຂົາເຈົ້າຈະຕຳລະເຂົ້າ ແລ້ວເຂົາເຈົ້າຈະແຈກໃຫ້ຜູ້ທີ່ມາງານດອງ ໃຫ້ໝົດທຸກຄົນເລີຍ. ໂອ້ ສະແດງກໍຫຼາຍເຕີບເນາະ. ອັນນີ້ຕົ້ມຫຍັງນີ້? ຕົ້ມເຂົ້າອະ ຕົ້ມເຂົ້າໃຫ້ໜຶ່ງ. ຈັກມື້ແລ້ວນີ້ນະ? ມື້ດຽວ. ໂອ້ ເກັ່ງເນາະເຈົ້າເນາະ. ຜູ້ຊາຍລະໄປກຽມຂ້າຄວາຍເນາະ ຜູ້ຍິງລະມາກຽມອັນນີ້ເນາະ. ອໍ ກໍດີ. ອັນນີ້ຂ້າງຫຼັງກໍແມ່ນບໍ່? ນີ້ແຫຼະໜ້າທີມ. ອໍ ເກັ່ງໆໆ. ອໍ ອັນນີ້ກໍແມ່ນເຮືອນຫຼັງນີ້ ອັນນັ້ນກໍແມ່ນ ກຸ່ມນັ້ນກໍແມ່ນ. ໂອ້ ກຸ່ມຜູ້ຍິງກໍເຮັດນີ້ ເຫັນບໍ່? ອັນນັ້ນກໍແມ່ນ ຜູ້ຍິງເຮັດ. ເອີ ດີເນາະ ສາມັກຄີກັນເນາະ. ເຂົາເຈົ້າມີຟືນມີຫຍັງເຫັນ. ໂອ້ ມັນຮ້ອນເນາະ. ອັນນີ້ເຂົ້າໜຽວເຮົານະ. ແມ່ນ. ໂອ້ ອັນນີ້ເປັນຜົງມີຫຍັງນີ້ ຜົງນີ້? ເອົາ ກິນຕິ. ອັນນີ້ແມ່ນຫຍັງນີ້? ກິນໄດ້ຊະບໍ່? ໄດ້. ເອົາ ໃຫ້ຫຍິບແລ້ວຫວາ? ຫຍິບເລີຍ. ໂອ້ ເພິ່ນໃຫ້ກິນ ເພິ່ນໃຫ້ກິນ. ອັນນີ້ແມ່ນຫຍັງ? ອັນນີ້ແມ່ນຫຍັງນີ້? ຫຳ. ເອີ ຫຳອ່ອນໆ. ຫຳອ່ອນ. ອ່ອນເນາະ. ເອົາ ແຊບ ແຊບ ແຊບໃດ໋. ກິນລະລາຍຕິ ເອົາລະລາຍຕິ. ດຽວໄປເລາະ ໜ້າເບິ່ງໜ້າ. ເອົາ ເຂົາຊ່ວຍກັນເຮັດເນາະ. ຄັກເວີຍ ຂອບໃຈນີ້. ອໍ ໝູ່ບ້ານ ເຂົາລົງໃສຫວາ? ຢູ່ນີ້ມີທາງລົງບໍ່ນີ້? ອັນກໍເຮືອນປະຊາຊົນ ຂຶ້ນທາງໃດລົງທາງໃດບາດນີ້ ເສັ້ນທາງ. ອັນໂຮງຮຽນເດັກນ້ອຍ. ກັບ ຄັກເນາະ ເຮັດຊ່ອຍກັນ. ເຂົາເຈົ້າສາມັກຄີກັນໃນງານດອງ. ປ້ອ ອັນນີ້ມັນໃຫຍ່ພວກເຈົ້າໄງ. ບ້ານຂ້ອຍນີ້ນ້ອຍນະນີ້ນະ ໃຫຍ່ຂະໜາດ ໃຫຍ່ເນາະ. ອັນນີ້ໃຫຍ່ຂະໜາດເນາະນີ້ເນາະ. ປ້ອ ເຂົາເຈົ້າເຮັດຂາຍຫວາ? ເຮັດຂາຍກັນຫວານີ້ເນາະ. ປ້ອ ພວກເຈົ້າເບິ່ງໃຫຍ່. ໂອ້ ນີ້ເຈົ້າບ່າວບໍ່? ເອົາ ເຈົ້າບ່າວ. ເຈົ້າບ່າວເຂົາຍັງບໍ່ທັນໃສ່. ເຈົ້າສາວເດ? ເຈົ້າສາວເດລະ? ເຈົ້າສາວ. ອັນນີ້ເຈົ້າສາວບໍ່? ໂອ້ ເຈົ້າບ່າວເຈົ້າສາວ. ແຕ່ວ່າເຂົາກຳລັງເຮັດວຽກ ຍັງບໍ່ທັນເຄິ່ງ. ເຈົ້າສາວເຂົາງາມ ເຈົ້າບ່າວກໍເຈົ້າຊູ້ເນາະ. ເອີ ເອົາ ເຈົ້າສາວຄືບໍ່ເຮັດວຽກ ເຈົ້າສາວຄືໄດ້ເຮັດວຽກນີ້ນະ. ແມ່ເຈົ້າສາວ ເຈົ້າສາວໝັ້ນເດ້. ເຮົາກັບທາງໃດເກາະ? ກັບທາງເກົ່າຫວາ ຫຼືກັບມີທາງ ມີທາງ ໄປທາງບ້ານຄຳມັນດີເນາະ. ໄປເຮົາທາງເກົ່າ. ຄັກເວີຍ ບ້ານຫຼັກໂດມເຂົາເຈົ້າສາມັກຄີກັນຂະໜາດ ມີງານດອງງານຫຍັງເຂົາເຈົ້າກະເຮັດ. ງາມເນາະ. ບ້ານເຈົ້າເປັນຕາມ່ວນແທ້ ມັນຢູ່ຫຼາຍຄົນນີ້ ແລ້ວມັນຢູ່ຈຸ້ມໆກັນນີ້ເນາະ. ຢູ່ກັນແບບວ່າ ຮູ້ຈັກກັນຫັ້ນນະ. ແມ່ນ. ຈົນຂົມເກົ່າຈົນອອກເຫັດແໝ ນຶກຈະອອກດອກໃໝ່. ແບບມັນດົນເດ້ ດົນເນາະ. 20 ປາຍກວ່າປີ. ນີ້ ອັນນີ້ກໍໜ້າຮັກເຮືອນລາວນີ້ ເປັນຈອມຢູ່. ສະອອນເຫັນເຂົາເຈົ້າຕາຄັກຂະໜາດ ລົມນະໂຄດເຢັນດີເລີຍ. ແມ່ນ. ນີ້ກໍໃກ້ຊິຝົນລະເດ້. ຍາມໜາວ ໜາວຫຼາຍບໍ່ນີ້ນະ? ໜາວແຮງ. 12 ວ່າຢູ່ບໍ່ໄດ້ດອກ ທົນແບບ ກໍແມ່ນ ຂະໜາດຊ່ຳນີ້ນີ້ ຍັງຍາມຮ້ອນ ຍັງວ່າຍັງເຢັນຢູ່ເນາະ. ໂດຍ. ແບບບໍ່ເປັນຕາຢູ່ນະ ແບບມັນຝົນແບບ ທັງມັນບົດທັງຝົນ ແບບຝົນພອຍເລີຍ. ແມ່ນໆ. ເດືອນ 11 12. ອັນນີ້ຄຸ້ມສອງ. ຍາມຝົນຊິແມ່ນນ້ຳຂຶ້ນບໍ່ນີ້ນະ? ນ້ຳໄຫຼແຮງບໍ່? ນ້ຳໄຫຼແຮງ. ນ້ຳໄຫຼແຮງ ແຕ່ນ້ຳບໍ່ຂຶ້ນຫຼາຍຕິ ບໍ່ຖ້ວມ? ບໍ່ຂຶ້ນຫຼາຍ. ນ້ອງເກີດຢູ່ນີ້ເລີຍບໍ? ໂດຍ. ອໍ ດີແລ້ວ ຄົນທ້ອງຖິ່ນດີເນາະ. ອັນເຮົາຜູ້ບໍ່ເຄີຍ ເຄີຍຍ່າງມາຊິ ນ້ຳໃສເດ້ນີ້ເນາະ ນ້ຳໄຫຼຕະຫຼອດ. ເຮົາຊິຂຶ້ນເທິງພູບາດນີ້ ຍ່າງໄປເທິງ. ມີຈັກຫຼັງຄາຄອບຄົວ ທັງໝົດມີຈັກຄອບຄົວເກາະ? ມີຈັກຫຼັງຄາ ນ້ອງຈື່ບໍ່? 56 ເນາະ. ໂດຍ. ຄອບຄົວ 43 ຫຼັງຄາເຮືອນ. 6 ຫຼັງຄາ. ເອີ 40 ປາຍຫຼັງຄາເຮືອນ. ອ້າວ ຄືເຂົ້າໄປທາງພຸ້ນເລີຍ. ເອົ້າ ເຂົ້າໄປທາງນັ້ນ. ເອົ້າ ແລ້ວມີທາງໄປຫວາ? ເອົາ ໄປ ໄປ.